ປ້າ ຢາກໃຫ້ຟັງເພງລຸງແຕ່ງນີ້ໜ້ອຍໜຶ່ງດອກເນາະ ມື້ນີ້ນະ ກ່ອນ ເພາະວ່າມັນເມື່ອຍ ຍັງເມື່ອຍຢູ່ ແລ້ວຊິເຂົ້າລາຍການກໍໄດ້ ຟັງເພງຊະກ່ອນເນາະ. Très peu de gens le savent. Voici une nouvelle application qui vous permet de regarder gratuitement tous les ຜູ້ຊາຍ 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 ບໍ່ເຊື່ອອີກແລ້ວຫົວໃຈຜູ້ຊາຍ ອອກປາກຄຳທີໃດ ຮັກຈິງຈິງໃຈ ຜູ້ຊາຍຫຼາຍຫຼິ້ນ ເງິນເຂົາມີບໍ່ອັນ ວ່າແຕ່ເຂົາຝັນ ຍົກໃຫ້ບໍ່ຄິນ ພໍແຕ່ເຂົາໄດ້ກິນ ເຂົາກໍລືມຊິນບິນຈາກໄປ ຜູ້ຊາຍ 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 ບໍ່ມີຜູ້ໃດຮັກຈິງ. ສະບາຍດີທຸກທ່ານເດີພີ່ນ້ອງເດີ ໃຫ້ຟັງເພງກ່ອນ ອາລົມກ່ອນ. ທີ່ເຄີຍເຫັນມາ ຍິ່ງກິນນ້ຳຕາຈົນນັບບໍ່ໄດ້ ຍາມຮັກ ເຂົາກໍບອກວ່າຫວງ ແຕ່ຄວາມເຂົາລວງ ซ่ອນຢູ່ພາຍໃນ ຖ້າຈະມອງເລື່ອງຄວາມໂຫດຮ້າຍ ເສືອປ່າວ່າຮ້າຍ ແສນໂຕກໍບໍ່ປານ ຜູ້ຍິງ ຜູ້ຍິງ ຜູ້ຍິງ. ສຽງເອື້ອນໂຕນີ້ລະມັກຫຼາຍນະ ປົງໃຈໃຫ້ຊາຍ ຕ້ອງສືບຕົ້ນສືບປາຍ ເສີຍກ່ອນຈຶ່ງໝາຍ ຕາຍໃຈເຂົານັ້ນ ເມຍເຂົາມີຫຼືບໍ່ ລູກເຕົ້າລາວກໍມີຢູ່ຈັກພັນ ຖ້າເຮົາຕາມເຂົາບໍ່ທັນ ລະວັງເຂົາຈັດການເອົາໄປກິນຟຣີໆ ລະວັງ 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 ຂໍບອກໃຫ້ຟັງ ທ່ານລູກຜູ້ຍິງ ບອກໄປຕາມຄວາມຈິງ ເຮົາເປັນຜູ້ຍິງກັນດານເຕັມທີ່ ຢ່າຍຶດເງິນເປັນໃຫຍ່ ກ່ອນທີ່ຈະໝາຍ ຄິດໃຫ້ດີໆ ຖ້າມີຊາຍໃດ ຫວັງຟຣີໆ ຢ່າໄປໃຍດີ ປ່ອຍໃຫ້ເຂົາຕາຍເອງ. ສະບາຍດີທອນ. ເປັນຈັ່ງໃດທອນ? ຊົມເອັມວີຂອງປ້າແລ້ວເປັນຈັ່ງໃດ? ຕິຊົມມາແດ່ເດີ. Notre belle-sœur est seule. ໄດ້ຍິນຊັດເຈນຢູ່ບໍ່? ລົງແລ້ວ ລົງເຕັມຢູ່ເດ້ ເຂົ້າໄປຟັງເດ້ ທອນເດ້. ອັນນີ້ເອົາປ້າໄດ້ເປັນນາງເອກເອັມວີນັ້ນ. ປ້າລາວຮ້າຍຢູ່ເດ້ ໄປເອົາລາວລົງນະ. ໂອ້ຍ ໂອ້ຍ ຢູ່ເຈົ້າຂອງເພິ່ນນັ້ນນະ. ແຕ່ວ່າເປັນການພັກຜ່ອນເນາະ ເປັນການຜ່ອນອາລົມເນາະ ພີ່ນ້ອງເນາະ. ສວຍດີວ່າຊັ້ນ ປ້າສວຍດີວ່າ. ຍ້ອງໃຫ້ລາວດີໃຈນະຜູ້ເຈົ້າ. ຄັນຍ້ອງລາວກໍດີໃຈເດ້ປ້ານະ. Le son c'est parfait. Merci. ປ້າຊິຍິ້ມຢູ່ແລ້ວເນາະ. ພີ່ນ້ອງ ເພາະວ່າເປັນຫຍັງຈັ່ງເຮັດເພງເຮັດຫຍັງມາຕື່ມ? ເພາະວ່າເຮົາເວົ້າການເມືອງຫຼາຍ ມັນເຫັນຄົນລົ້ມຄົນຕາຍແລ້ວມັນກົດດັນໃນໃຈນີ້ເນາະ. ຈັກຄິດສົງສານ ຈັກຄິດເສົ້າໃຈນຳມະນຸດ ມັນໂຫດຮ້າຍໂຫດຫ້ຽມນີ້ນະ. ກໍເລີຍເອົາເພງມາເປັນຢາປົວເນາະ ເປັນຜ່ອນໃຈ ເອົາເພງມາເກ້ຍກ່ອມໃຈເນາະ ພີ່ນ້ອງເນາະ. ຢ່າຖືສາຫານັບກັນເດີພີ່ນ້ອງເດີ ທັງເພງທັງເວົ້າເລື່ອງນີ້ ແລ້ວກະໃຫ້ພີ່ນ້ອງໄດ້ຜ່ອນໃຈນຳ. ເຮົາຊິດ່າຢູ່ເບິດມື້ ແຕ່ບໍ່ມ່ວນຈັກນີ້ກໍບໍ່ໄດ້ເນາະ. ດັ່ງນັ້ນເອົາມ່ວນໄປນຳເນາະ ແລ້ວກະຕາງທີ່ວ່າຮຽນ ລຸງຮຽນເດີ ມັນເຮັດບໍ່ດີ ບໍ່ເປີເຟັກກະຢ່າ ເພາະວ່າຝີມືລຸງຍັງອ່ອນເບົາຢູ່. ໜຶ່ງ ລຸງບໍ່ເຄີຍຮ້ອງ ບໍ່ເຄີຍເປັນດົນຕີເອງ ແລ້ວກະຄຳຮີດຄຳກອນ ຄຳເວົ້າຄຳວ່າກະ ບາງຄຳກະເຮົາກະຊິບໍ່ຂອດ ບໍ່ຂອງເນາະ. ຂໍອະໄພຍະໂທດນຳ ຖ້າບໍ່ແມ່ນນັກແຕ່ງ ບໍ່ແມ່ນນັກນັ້ນ ເຮົາບໍ່ແມ່ນມືອາຊີບເນາະ. ແຕ່ວ່າເຮັດອອກມາ ຖ້າວ່າມັນໄດ້ສ່ຳນີ້ກະຖືວ່າເອົາມາເປັນ ອັນນ່າ ເປັນບັນພັກຜ່ອນຢ່ອນອາລົມໄປເນາະ. ສະບາຍດີເຊເພ ລຸງຮຽນເດີ ເລື່ອງອັນເທັກໂນໂລຢີກະຮຽນ ໃຊ້ເທັກໂນໂລຢີໃຫ້ເປັນປະໂຫຍດ ໃຫ້ເປັນອັນນັ້ນນະ ເຂົາຮ້ອງວ່າເປັນອັນເທຣາປີ ເປັນເທຣາປີ ເປັນປະໂຫຍດ ໄດ້ຟັງສຽງເພງສຽງມ່ວນ ຄືເຮົາໄດ້ຟັງຄົນເວົ້າມ່ວນຫັ້ນນະ ເຮົາກໍດີໃຈເນາະ. ອັນນີ້ຄືກັນ ຄ້າຍໆກັນເນາະ. ກໍຂອບອົກຂອບໃຈຫຼາຍໆ ທ່ານທີ່ຮັບຟັງຮັບຊົມ ຢ່າລືມກົດໄລ້ກົດແຊ ຢ່າລືມສົ່ງໃຫ້ໝູ່ໃຫ້ພວກຟັງນຳແດ່ເດີ ລູກຫຼານຜູ້ທີ່ຢູ່ເມືອງລາວ ຜູ້ເປັນລູກເປັນຫຼານກໍເຂົ້າມາຟັງໃຫ້ກຳລັງໃຈແດ່. ແຕ່ງເພງໃຫ້ບັກທອງລຸນແດ່ເດີລຸງ. ຊິແຕ່ງໃຫ້ມັນຢູ່ດອກ ເພາະວ່າລຸງກຳລັງເລີ່ມໃໝ່ ຫາກໍໄດ້ສອງທິດສາມທິດນີ້ແຫຼະ ໄດ້ສາມທິດທີ່ເລີ່ມ ແລ້ວກໍສິ່ງທີ່ວ່າຮູບພາບກໍຄືກັນ ເພາະວ່າບໍ່ທັນຊຳນານ ກໍຊິບໍ່ຊື້ເຂົາ ເພາະວ່າບໍ່ທັນຊຳນານ ໃຊ້ຂອງຟຣີຢູ່ ມັນກໍເລີຍຄຸກໆຄະໆ. ຄັນເຮົາຊື້ເຂົາ ເຂົານີ້ກໍຊິດີຂຶ້ນ ແຕ່ວ່າຈະລໍອີກປະມານສອງສາມທິດຈັ່ງຊິຊື້ຂອງເຂົາ ກະວ່າໃຫ້ໂຕເອງຊຳນານກ່ອນເນາະ. ເພງນີ້ແຫຼະ ເຂົ້າໃຫ້ ເຂົ້າໄດ້ທຸກຊາດ ແມ່ນ ບໍ່ມີພິດມີໄພແຕ່ຜູ້ໃດ. ແມ່ນໆໆໆ ນ້ອງທະນະພອນ ຊາດໃດຟັງກໍຢາກຟັງເນາະ ມ່ວນເນາະ ເຖິງບໍ່ເຂົ້າໃຈເຂົາກໍຟັງເມໂລດີມັນໄປເນາະ. ແຕ່ວ່າລາວກັບໄທນີ້ ກັບຄົນຂະແມນີ້ຟັງໄດ້ແນ່ນອນໂລດ ອັນນີ້ນະ ຟັງໄດ້ເນາະ. ເອົາ ເຂົ້າລາຍການເລີຍມື້ນີ້ພີ່ນ້ອງ ມັນກາຍໄປຫຼາຍນາທີເຕີບແລ້ວເນາະ. ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກທ່ານ. ມື້ນີ້ຂໍອະໄພນຳ ຈະບໍ່ໄດ້ຮ້ອງເພງຊາດເດີ ຖອນເດີ ຈະເຂົ້າເຖິງປະເດັນເລີຍມື້ນີ້. ໃນຄຳຖາມຂອງເຮົາໃນມື້ນີ້ບອກວ່າ ລັດຖະບານລາວກັບລັດຖະບານອີຣານ ມີຄວາມຄ້າຍຄືກັນແນວໃດ? ຄຳຖາມມື້ນີ້ເດີ. ສະບາຍດີແອມมี่. ລຸງຄິດສ້າງເພງບໍ່? ມ່ວນຫຼາຍວ່າຊັ້ນ. ແມ່ນ ສ້າງເພງ ສ້າງໄປເລື້ອຍໆຫັ້ນແຫຼະ ຮຽນ ລຸງຮຽນເດີແອມมี่ເດີ. ຄັນບໍ່ມ່ວນກະຕິຊົມມາໂລດ ບໍ່ເປັນຫຍັງເດີ ລຸງຮຽນໃໝ່ ເປັນຜູ້ເຖົ້າມັນບໍ່ໄວກັບເທັກໂນໂລຢີເນາະ ແຕ່ວ່າເປັນຜູ້ເຖົ້າທີ່ວ່າໃຊ້ໄດ້ ໃຊ້ເທັກໂນໂລຢີໄດ້ ຮຽນຮູ້ນຳລູກນຳຫຼານນີ້ແຫຼະ ຮຽນນຳຢູທູບແດ່ເນາະ. ໂທດ ເອົ້າ ມື້ນີ້ປະເດັນນັ້ນກໍແມ່ນໂຕນີ້ ຖາມວ່າລັດຖະບານລາວກັບລັດຖະບານອີຣານ ບັກທອງລຸນກັບບັກ ເປັນການຜ່ອນຄາຍດີແຫຼະລຸງ. ແມ່ນ ລຸງຟັງ ລຸງກໍຜ່ອນຄາຍເອງລຸງໃດ໋. ເຮັດໄປນຳ ຟັງໄປນຳ ຫົວໄປນຳ ມ່ວນໄປນຳ ວ່າຊັ້ນໄປ. ບາງເທື່ອກໍຫົວຂວັນໂຕເອງ ຫົວຂວັນໂຕເອງ ເພິ່ນໄປ ຄົນບໍ່ເຄີຍເຮັດເພງມາເຮັດເພງນີ້ນະ. ສະບາຍດີປຸລະ. ຄັນລູກຫຼານຟັງໄປນຳ ກໍໃຫ້ຫົວໃຫ້ມ່ວນໄປນຳເດີ ໃຫ້ອອນຊອນໄປນຳ ເປັນກຳລັງໃຈໃຫ້ພວກເຮົາເອງເນາະ ເປັນກຳລັງໃຈ ແລະກໍເປັນການຜ່ອນຄາຍ ຄືອັນນັ້ນ ນ້ອງທະນະພອນວ່ານັ້ນແຫຼະ ເປັນການຜ່ອນຄາຍເນາະ ຄືສອນວ່ານັ້ນແຫຼະ ເປັນການພັກຜ່ອນ ຄາຍຫົວໃຈເຮົາເນາະ. ລັດຖະບານລາວກັບລັດຖະບານອີຣານນີ້ ຄ້າຍກັນແນວໃດ? ໜຶ່ງ ລາວ ອີຣານ ລາວນີ້ເປັນລູກນ້ອງຣັດເຊຍ ອີຣານ ເກົາຫຼີເໜືອ ຈີນ ພວກນີ້ແມ່ນ ພວກຄ້າຍຜີມານຊາຕານ. ພວກຜີມານຊາຕານພວກນີ້ ມັນຈະບໍ່ເຊື່ອຜູ້ໃດ. ບັກກິມນີ້ນະ ເກົາຫຼີເໜືອນັ້ນນະ ສະບາຍດີສົງ ສົງເນາະ ມັນຈະບໍ່ເຊື່ອຜູ້ໃດ. ມັນຈະເຊື່ອຕັ້ງແຕ່ວ່າ ຜູ້ທີ່ມັນໄດ້ອຳນາດ ຜູ້ທີ່ມັນມອບອຳນາດໃຫ້ ຜິດຫຼືຖືກມັນບໍ່ສົນ. ບັກກິມ ບັກທອງລຸນ ຈັ່ງຊີ້ນະ ມັນໄປຫາກັນນະ. ແລ້ວພວກນີ້ມັນເປັນລູກນ້ອງໃຜ? ເປັນລູກນ້ອງຣັດເຊຍ ເປັນລູກນ້ອງຈີນ. ອີຣານນີ້ ບັກເກົາຫຼີເໜືອນີ້ນະ ລາວຈັ່ງຊີ້ນະ ຄິວບາຈັ່ງຊີ້ນະ ເວເນຊູເອລາຈັ່ງຊີ້ນະ ພວກນີ້ໃກ້ຊິຕົກໄປເບິດແລ້ວ. ລະວັງໃດ໋ ທອງລຸນນີ້ມັນບໍ່ເຊື່ອເຮົາດອກ. ເຮົາເວົ້າມັນບໍ່ເຊື່ອດອກ ພີ່ນ້ອງ ເຊື່ອໂລດວ່າມັນບໍ່ເຊື່ອ. ສະບາຍດີວອນ. ບັກທອງລຸນມັນບໍ່ເຊື່ອ ມັນບໍ່ຟັງ ມັນຫົວຂວັນເຮົາ. ມັນສົ່ງລູກນ້ອງມາດູຖູກຫົວຂວັນເຮົາ ເຍາະເຍີ້ຍເຮົາ. ແຕ່ວ່າແນວໃດກໍຕາມ ຂ້າພະເຈົ້າເຊື່ອວ່າບາບບຸນຄຸນໂທດ ບາບບຸນຄຸນໂທດ ເວນກຳທີ່ເຂົາກະທຳມານັ້ນ ມັນຈະບໍ່ຊ່ອຍຫຍັງເຂົາຈັກດີ້ ພີ່ນ້ອງ. ລັດຖະບານອີຣານກະເວນ ໄປຫາຂ້າຊາດແຕ່ລະຊາດໃນອາຣັບຫັ້ນ. ໜຶ່ງ ໄປຈັດການກັບຄົນຊີເຣຍ ຕາຍເປັນພັກເປັນເບືອ ກໍແມ່ນອີຣານນັ້ນແຫຼະ ຣັດເຊຍນັ້ນແຫຼະ ພີ່ນ້ອງ. ພີ່ນ້ອງຈຳໄດ້ບໍ່? ຈື່ໄດ້ບໍ່? ລາວກັບອີຣານມັນຢູ່ແຖວດຽວກັນເດີ ຢູ່ຝ່າຍດຽວກັນ ຄ້າຍດຽວກັນ ຢູ່ກຸ່ມດຽວກັນ. ໄປຂ້າພີ່ນ້ອງຊາວເລບານອນ ສ້າງເຮສໂບລາຂຶ້ນມາ ບໍ່ຢຸດບໍ່ເຊົາ ໃຫ້ເຂົາລົ້ມເຂົາຕາຍມາຢູ່ຕະຫຼອດ. ມັນບໍ່ຢຸດບໍ່ເຊົາ. ມື້ນີ້ກໍຍັງງ່ວງຢູ່ເດ້ ເພາະວ່ານອນບໍ່ອີ່ມແຕ່ວານນີ້ພຸ້ນນະ ພີ່ນ້ອງ. ໄປງານມາແລ້ວ ຂໍໂທດເດີ ບໍ່ຊື່ນຢູ່ກໍບໍ່ເປັນຫຍັງ ແຕ່ວ່າມີໃຈມາ. ມັນບໍ່ຄືເຮົາຕອນຍັງໜຸ່ມເດ້ ຕອນຍັງໜຸ່ມນີ້ ໄປແຈ້ງມາກໍຍັງໄປໄດ້ຕໍ່ ເຮັດວຽກຕໍ່ ແຕ່ນີ້ບໍ່ໄດ້. ຖ້າວ່າເດິກ ໄປເດິກແລ້ວມາແລ້ວ ມື້ໜ້າຕໍ່ມານີ້ ໂອ້ ເພຍຢ່າງໃຫຍ່ ແຮງຕົກຫຼາຍເນາະ ແຮງຕົກ ຈະບໍ່ເໝືອນເດີມແລ້ວ. ໄມ່ເປັນໄລ. ບັດນີ້ພີ່ນ້ອງ ເລື່ອງທີ່ວ່າ ອີຣານນີ້ເຮັດຫຍັງ ຂ້າຄົນ ເຫັນບໍ່? ເຂົາປະທ້ວງ ມັນໄປຂ້າເຂົາ ມັນໄປຍິງເຂົາຕາຍ ຫຼາຍຮ້ອຍແລ້ວ ພີ່ນ້ອງ. ເຂົາວ່າ 500 5000 ແລ້ວດຽວນີ້ນະ. ມັນບໍ່ສົນນຳຊີວິດຄົນ ມັນຂ້າຄົນ. ຜະເດັດການມັນເປັນແບບນັ້ນ. ເຂົາປະທ້ວງດີໆ ມັນກໍຂ້າຄົນ. ປະເທດໃດເຮັດແບບນັ້ນ ເຂົາຮ້ອງວ່າຜະເດັດການ ພີ່ນ້ອງ. ຜະເດັດການເປັນຄາດຕະກອນ. ອີຣານນີ້ມັນຂ້າ ມັນບໍ່ປະນີປະນອມເດ້. ດຽວນີ້ມັນປິດອິນເຕີເນັດ ມັນປິດຂ່າວ. ສະບາຍດີຍາລຸງພູ. ມັນປິດຂ່າວ ມັນຈະບໍ່ໃຫ້ໃຜຮູ້ວ່າມັນຂ້າຄົນ. ມັນບໍ່ໃຫ້ຕິດຕໍ່ຫາພາຍນອກ. ມັນຕັດຂ່າວ ມັນປິດຂ່າວ ມັນປິດອິນເຕີເນັດ. ແລະຖ້າບໍ່ມີພາຍນອກໄປຊ່ອຍນີ້ ກໍຊິຕາຍຫຼາຍກວ່ານີ້ຕໍ່ໄປອີກ. ຂ້າພະເຈົ້າວ່າ ໂດນັລ ທຣຳນີ້ ຄືຊິທົນບໍ່ໄຫວດອກ. ຢ່າງອົດໄດ້ກໍອີກສອງມື້ໄປ ຄັນບໍ່ໄປຊ່ອຍກໍໄດ້. ແປວ່າບໍ່ຊອບທຳແລ້ວ ລັດຖະບານອີຣານຂ້າຄົນມາຫຼາຍແລ້ວ ບໍ່ຊອບທຳແລ້ວ. ແປວ່າແຕກແຫງແລ້ວພີ່ນ້ອງ. ປະຊາຊົນກັບສາສະໜາຫັ້ນນະ ມັນບໍ່ໄດ້ ສາສະໜາມາບັງໜ້າຊື່ໆ ພີ່ນ້ອງ. ແບບລາວແດງເຮັດນຳສາສະໜາພຸດນັ້ນແຫຼະ. ສະບາຍດີສົມຊາຍ. ລາວແດງກໍເອົາສາສະໜາ ຄູບາຍາທ່ານ ມາບັງໜ້າ. ຕັ້ງແຕ່ກ່ອນຫັ້ນໄລ່ສາສະໜາ ຫຼັງຈາກນີ້ 30 ປີຜ່ານມານີ້ ມັນເອົາສາສະໜາມາບັງໜ້າ ເອົາສາສະໜາເປັນຕົວະເປັນຕົ້ມເປັນຕຸນຄົນ ແລະກໍເອົາຄູບານະມາບວດເປັນພະສົ່ງນອກ ເພື່ອໄປຂົນຂວາຍໂຄສະນາຮັບໃຊ້ການເມືອງມັນ ພີ່ນ້ອງ. ພະລາວສົ່ງນອກ. ບັກອີຣານກໍເຮັດແບບດຽວກັນ ພີ່ນ້ອງ. ເອົາສາສະໜາໄປເບື່ອເມົາຢູ່ແຕ່ລະປະເທດ ໄປຕົວະວ່າແນວນັ້ນແນວນີ້ ພະເຈົ້າ ໄປຕົວະວ່າ ຫຼາຍໆຢ່າງ. ສະບາຍດີແສງ. ດັ່ງນັ້ນມັນເຮັດແບບດຽວກັນ ສະໄຕລ໌ດຽວກັນ ພວກທີ່ວ່າຜະເດັດການຜີດຽວ ໂຕດຽວກັນກັບຣັດເຊຍນີ້ນະ ກັບຈີນນີ້ນະ. ອັນມັນຄືກັນໃນເລື່ອງນີ້ ເລື່ອງຜະເດັດການ ແລະມັນກໍຢູ່ໃນລະບົບດຽວກັນ ລາວກັບອີຣານນີ້ ມັນຢູ່ໃນລະບົບດຽວກັນ ແບບດຽວກັນ. ມັນມີ ເຂົາຮ້ອງວ່າ ໜ່ວຍໃນໃສ່ຊຶກມັນຫັ້ນນະ ຄະນະພັກຄະນະລັດມັນຫັ້ນແຫຼະ. ດຽວນີ້ຄະນະພັກຄະນະລັດມັນນະ ເຮົາຈັບຕາໄວ້ໂລດ. ບັກໃດເປັນຄະນະພັກຄະນະລັດ ເປັນສັດຕູຂອງປະຊາຊົນ ພີ່ນ້ອງ.